ສະບາຍດີພີ່ນ້ອງ FC ທຸກຜູ້ທຸກຄົນເນາະ. ມື້ນີ້ບໍ່ໄດ້ພາມາກິນ ຊິພາເຮັດເມນູຂົ້ວໜໍ່ໄມ້ ຂົ້ວຊີ້ນໝູໃສ່ໜໍ່ໄມ້ເນາະ. ຕິດຕາມເບິ່ງນຳກັນເດີ ວ່າຊິເປັນແນວໃດ. ຂົ້ວຊີ້ນໝູໃສ່ໜໍ່ໄມ້ ເອົາກ່ຽວຜັກບົ່ວກ່ອນເນາະ ກ່ຽວຜັກບົ່ວ ຫອມບົ່ວ ຫອມແດງກ່ອນ. ຫຼັງຈາກຫອມແດງເລີ່ມຫອມແລ້ວເນາະ ເອົາກະທຽມສັບລົງ. ຈົນວ່າກະທຽມກໍເລີ່ມຫອມແລ້ວເນາະ. ຂັ້ນຕອນເອົາຊີ້ນໝູລົງບັດນີ້. ຜັດຈົນກວ່າຊີ້ນໝູຊິສຸກເນາະ. ຫອມບໍ່? ກິນແຊບແບບລາວໆ ຈາກບ່າວພອນໄຊເດີ. ມັນແຫ້ງຫຼາຍກໍເຕີມນ້ຳໜ້ອຍໜຶ່ງນະພີ່ນ້ອງ. ໝູເຮົາກໍເລີ່ມສຸກແລ້ວບັດນີ້. ຂັ້ນຕອນຕໍ່ໄປກໍໃສ່ໜໍ່ໄມ້ເລີຍ ໜໍ່ໄມ້ທີ່ເຮົາຕົ້ມແລ້ວ ຕົ້ມຈືດແລ້ວ. ຖາມວ່າຄືມາຕອນໃຫຍ່ແທ້ ກໍມັກແນວນີ້ພີ່ນ້ອງ. ຂັ້ນຕອນປຸງລົດ ແປ້ງນົວເນາະພີ່ນ້ອງ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ນ້ຳປາ ນ້ຳມັນຫອຍ ຂໍອະນຸຍາດໃສ່ມືເນາະ ນ້ຳຕານໜ້ອຍໜຶ່ງ. ຊີອິ້ວ ຜັດໃຫ້ເຂົ້າກັນເນາະ. ຖ້າມັນແຫ້ງກໍໃສ່ນ້ຳໜ້ອຍໜຶ່ງ ເຕີມນ້ຳໜ້ອຍໜຶ່ງ. ຊີມເບິ່ງ. ໂອເຄເລີຍພີ່ນ້ອງ. ຂັ້ນຕອນສຸດທ້າຍກໍຄືໃສ່ຕົ້ນຫອມລົງ. ໂອເຄ ປິດເຕົາໄດ້ ພ້ອມເສີບເນາະພີ່ນ້ອງເນາະ. ເຫັນບໍ່? ໜ້າຕາກໍຊິປະມານນີ້. ໂອເຄ ເປັນຕາແຊບບໍ່? ຝາກກົດໄລກົດແຊແດ່ເດີ.